ປະເທດລາວເປັນປະເທດໜຶ່ງທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີທົ່ງພຽງທີ່ກວ້າງໃຫຍ່, ມີແມ່ນ້ຳລຳເຊແຕ່ເໜືອຮອດໃຕ້. ປະຊາຊົນລາວສ່ວນໃຫຍ່ຕັ້ງຖິ່ນຖານດຳລົງຊີວິດຢູ່ຕາມລຽບແຄມແມ່ນ້ຳ ແລະ ມີຂະໜົບທຳນຽມ, ຮີດຄອງປະເພນີວັດທະນະທຳອັນດີງາມທີ່ສືບທອດກັນມາແຕ່ບູຮານນະການ. ຍ້ອນການດຳລົງຊີວິດຂອງປະຊາຊົນລາວຕິດພັນກັບແມ່ນ້ຳລຳເຊ, ເຮືອຈຶ່ງກາຍເປັນພາຫະນະໃນການສັນຈອນໄປມາຫາສູ່ລະຫວ່າງບ້ານຕໍ່ບ້ານ, ບັນທຸກສິນຄ້າເພື່ອນຳໄປຄ້າຂາຍແລກປ່ຽນ, ໃຊ້ໃນການປະມົງ ແລະ ອື່ນໆ. ເວົ້າລວມແລ້ວ, ເຮືອແມ່ນພາຫະນະອັນໜຶ່ງທີ່ມະນຸດເຮົາສ້າງຂຶ້ນມາ ແລະ ມີຄຸນປະໂຫຍດຢ່າງຫຼວງຫຼາຍ. ເຮືອແມ່ນມີຫຼາຍປະເພດ ເຊັ່ນ ເຮືອກາບ, ເຮືອຈັກຫາງຍາວ, ເຮືອກຳປັ່ນ ແລະ ອື່ນໆ. ປັດຈຸບັນນີ້, ເຮືອກໍຖືກພັດທະນາໄປຕາມຍຸກຕາມສະໄໝ. ນອກຈາກເຮືອທີ່ເຮັດດ້ວຍໄມ້ແລ້ວ, ກໍຍັງເຮັດດ້ວຍໂລຫະ ແລະ ປລາສຕິກ ທີ່ມີຄວາມແຂງແກ່ນທົນທານ, ໃຊ້ພະລັງງານເຄື່ອງຈັກທີ່ມີຄວາມແຮງສູງ, ສາມາດບັນທຸກສິ່ງຂອງທີ່ໜັກໄດ້ເປັນຈຳນວນຫຼາຍ ແລະ ກໍຍັງມີເຮືອຈັກປະເພດນ້ອຍ ແລ່ນດ້ວຍຄວາມໄວສູງອີກດ້ວຍ. ນອກຈາກເຮືອປະເພດຕ່າງໆແລ້ວ, ກໍຍັງມີເຮືອຊ່ວງ ຫຼື ເຮືອຍາວ, ເຊິ່ງເປັນເຮືອສຳລັບການແຂ່ງຂັນກິລາ. ເຮືອຊ່ວງຂະໜາດໃຫຍ່ຈະມີຄວາມຍາວ 40 ແມັດຂຶ້ນໄປ, ສາມາດບັນຈຸສີພາຍໄດ້ເຖິງ 52 ຫາ 55 ຄົນ. ເຮືອຊ່ວງເພິ່ນມັກເຮັດດ້ວຍໄມ້ແຄນຢວກ ທີ່ເປັນໄມ້ເໝາະສົມກວ່າໄມ້ອື່ນໆ. ຕາມປະເພນີເຮັດບຸນຊ່ວງເຮືອ, ເຮືອຊ່ວງທຸກລຳໄດ້ຖືກຕົບແຕ່ງດ້ວຍສີສັນລວດລາຍຕ່າງໆ ໃຫ້ສະດຸດຕາແກ່ຜູ້ມາເບິ່ງມາຊົມ. ເຮືອຊ່ວງທຸກລຳຕ້ອງມີຊື່ສະເພາະ. ການຕັ້ງຊື່ໃຫ້ເຮືອຊ່ວງ ສ່ວນຫຼາຍເພິ່ນຈະໃສ່ຊື່ບ້ານ ຫຼື ຊື່ທ້ອງຖິ່ນ. ບາງລຳກໍໃສ່ຊື່ເຈົ້າຂອງເຮືອ, ບາງເທື່ອກໍໃສ່ຊື່ທີ່ແຕກຕ່າງອອກໄປ, ແລ້ວແຕ່ຄວາມເໝາະສົມຕາມການຕົກລົງເຫັນດີຂອງແຕ່ລະທ້ອງຖິ່ນໃຜມັນ. ມີເຮືອຊ່ວງກໍຕ້ອງມີໄມ້ພາຍທີ່ເປັນຂອງຄູ່ກັນ. ໄມ້ພາຍແມ່ນເຮັດດ້ວຍໄມ້ແກ່ນແໜ້ນໜຽວ. ໄມ້ພາຍເຮືອຊ່ວງແມ່ນມີສອງຂະໜາດແຕກຕ່າງກັນ. ໄມ້ພາຍຄັດທ້າຍເຮືອຊ່ວງແມ່ນມີເປີ້ນໃຫຍ່ກວ້າງ ແລະ ຍາວກວ່າໄມ້ພາຍທຳມະດາ. ດັ່ງນັ້ນ, ຜູ້ຄັດທ້າຍດ້ວຍໄມ້ພາຍໃຫຍ່ ແລະ ຍາວນັ້ນ ກໍຕ້ອງເປັນຄົນແຂງແຮງ ແລະ ຊຳນິຊຳນານ. ການແຂ່ງຂັນຊ່ວງເຮືອທຸກປະເພດ ຖືເປັນກິລາໜ້ານ້ຳຊະນິດໜຶ່ງທີ່ນິຍົມກັນຫຼາຍ. ດັ່ງນັ້ນ, ກ່ອນຈະມີການແຂ່ງຂັນເຮືອຊ່ວງ ຕ້ອງມີການຝຶກຊ້ອມ. ເພິ່ນຈະຄັດເລືອກເອົາສີພາຍ ຜູ້ທີ່ມີຄວາມແຂງແຮງ ແລະ ມີຄວາມຊຳນິຊຳນານໃນການພາຍເຮືອເກັ່ງພໍສົມຄວນ. ເຮືອຈະໄປໄດ້ໄວຂຶ້ນກັບສີພາຍເຂັ້ມແຂງ ແລະ ມີນາຍຫົວທີ່ເກັ່ງໃນການຄວບຄຸມຈັງຫວະການພາຍເຮືອ. ກ່ອນຈະນຳເອົາເຮືອລົງຊ່ວງ, ເພິ່ນຕ້ອງໄດ້ຄາດເຮືອ. ການຄາດເຮືອຕ້ອງໃຊ້ໄມ້ໄຜ່ລຳແກ່ ແລະ ຍັງດິບ, ຕ້ອງມີໄມ້ຕອກ, ສາຍສະເໜາະເຮັດດ້ວຍໄມ້ໄຜ່ ຫຼື ຫວາຍ. ການຄາດເຮືອແມ່ນເຮັດໃຫ້ເຮືອທີ່ອ່ອນ ແລະ ບາງນັ້ນແຂງຂຶ້ນຕື່ມ. ເພິ່ນເອົາໄມ້ໄຜ່ມາວາງໃສ່ກາງຂັ້ນເຮືອ, ແຕ່ຫົວເຮືອຮອດທ້າຍເຮືອ, ແລ້ວມັດຕິດກັບຂັ້ນເຂົ້າໃຫ້ແໜ້ນດ້ວຍເສັ້ນຫວາຍ ຫຼື ຕອກໄມ້ໄຜ່ອ່ອນ. ຜູ້ຄາດເຮືອຕ້ອງແມ່ນຜູ້ຊຳນິຊຳນານ ແລະ ມີປະສົບປະການໃນການຄາດເຮືອຊ່ວງເປັນຢ່າງດີ. ທ່ານລຸງເງິນ ວົງນະລາດ ຜູ້ມີຄວາມຮູ້ກ່ຽວກັບເຮືອຊ່ວງ ໄດ້ເວົ້າເຖິງຄວາມສຳຄັນຂອງການຄາດເຮືອ. ການຄາດເຮືອນີ້ ມັນລັກສະນະທີ່ວ່າ ມັນມີແບບເຕັກນິກແບບເຮືອຊ່ວງ. ຄັນຫາກວ່າບໍ່ຄາດເດ້ ມັນຊິເປັນຈັ່ງໃດວ່າຊັ້ນ. ອັນນີ້ກໍສະແດງວ່າມັນອ່ອນໄປແລ້ວ. ແລ້ວບັດນີ້ການຄາດນີ້ຕ້ອງໄດ້ຫາໄມ້ໄຜ່ລຳແກ່ໆ ໄມ້ໄຜ່ບ້ານຫັ້ນແຫຼະ. ລາງລຳຫັ້ນກໍໃຊ້ໄມ້ໄຜ່ປ່າ, ລາງລຳຫັ້ນກໍໃຊ້ໄມ້ແຄນຫີນ, ລາງລຳຫັ້ນກໍໃຊ້ໄມ້ ໂດຍສະເພາະແທ້ໆແລ້ວລະແມ່ນໄມ້ໄຜ່ບ້ານ ລຳແກ່ໆ ຍາວໆ. ເມື່ອເວລາເຂົາເຈົ້າແປງດີລຽບຮ້ອຍແລ້ວ ເອົາຍັດໃສ່ບ່ວງທາງທ້າຍ ຈາກທ້າຍຫັ້ນໄປຫາເຄິ່ງກາງທາງເຮືອຊ່ວງຫັ້ນ. ເວລາເຂົາເຈົ້າມັດນັ້ນ ແມ່ນເອົາຕອກສະເໜາະ ຫຼືບາງຄົນກໍໃຊ້ແບບເອົາເຊືອກນີລົງປະເພດໃຫຍ່ໆ ຂັນເຂົ້າໄປ ເພື່ອໃຫ້ມັນອ່ອນມັນແຂງໄປຕາມລະບົບຂອງເຮືອເຮົາ. ພວກເຮົາຈະເຫັນເຮືອຊ່ວງທຸກໆປີ ເພາະໃນໂອກາດກ່ອນ ຫຼັງບຸນອອກພັນສາພຽງເລັກນ້ອຍ. ບຸນຊ່ວງເຮືອແມ່ນບຸນປະເພນີຊະນິດໜຶ່ງ ທີ່ສືບທອດກັນມາແຕ່ສະໄໝບູຮານນະການ. ບຸນຊ່ວງເຮືອແຕ່ລະທ້ອງຖິ່ນ, ແຕ່ລະເຂດແຂວງ ແມ່ນຈັດຂຶ້ນບໍ່ຄືກັນ. ບາງທ້ອງຖິ່ນກໍຈັດຂຶ້ນກ່ອນບຸນອອກພັນສາ, ຄືໃນວັນບຸນຫໍ່ເຂົ້າປະດັບດິນ, ບຸນຫໍ່ເຂົ້າສະຫຼາກ. ຕົວຢ່າງ, ຢູ່ແຂວງຫຼວງພະບາງ ແມ່ນເພິ່ນຊ່ວງເຮືອໃນມື້ບຸນຫໍ່ເຂົ້າປະດັບດິນຂອງທຸກໆປີ ແລະ ບາງທ້ອງຖິ່ນອາດຈະແກ່ຍາວໄປຮອດເດືອນ 12. ຕອນເຊົ້າຂອງມື້ເພັງ 15 ຄ່ຳ ເດືອນ 11 ຂອງລາວ ທຸກໆປີ ແມ່ນມື້ອອກພັນສາປະວາລະນາ. ຢູ່ນະຄອນຫຼວງວຽງຈັນ, ຕາມວັດວາອາຮາມຕ່າງໆ, ປະຊາຊົນລາວຊາວພຸດທັງຫຼາຍ ໄດ້ພາກັນທຳບຸນຕັກບາດຢາດນ້ຳ, ຖວາຍສັງຄະທານ ແລະ ໄຫວ້ພະຟັງທຳມະເທດສະໜາ. ຕອນຄ່ຳຄືນກໍມີພິທີແຫ່ທຽນ ແລະ ຈູດບັ້ງໄຟດອກຢູ່ຕາມວັດຕ່າງໆ, ມີການປະດັບປະດາໂຄມໄຟ ແລະ ເຮືອໄຟຢ່າງສວຍງາມ. ຢູ່ຕາມແຄມແມ່ນ້ຳ ເພິ່ນກໍມີພິທີໄຫຼເຮືອໄຟ, ເຊິ່ງປະດັບປະດາດ້ວຍດອກໄມ້ໄຟຫຼາກຫຼາຍແສງສີ ເຫຼື້ອມລະຍິບລະຍັບ ສະທ້ອນຢູ່ໜ້ານ້ຳຢ່າງສວຍສົດງົດງາມ. ປະຊາຊົນກໍໄດ້ພາກັນໄຕ້ທູບທຽນໃສ່ກະທົງບູຊາອະທິຖານ ແລ້ວນຳໄປລອຍລ່ອງນ້ຳ ຕາມຮີດຄອງປະເພນີທີ່ສືບທອດ ແລະ ປະຕິບັດກັນມາທຸກໆປີໃນມື້ບຸນອອກພັນສາ. ແລະ ສະເພາະການແຂ່ງຂັນທັງໝົດ ພວກເຮົາກໍໄດ້ແບ່ງອອກເປັນສີ່ປະເພດຂອງການແຂ່ງຂັນ ແລະ ມີເຮືອຊ່ວງເຂົ້າຮ່ວມແຂ່ງຂັນທັງໝົດ 54 ລຳ. ໃນນັ້ນເນາະ ໃນນັ້ນນະ ມີເຮືອຊ່ວງປະເພດປະເພນີຍິງ ຫຼືວ່າເຮືອປະເພນີທີ່ເປັນຮີດຄອງມາແຕ່ດົນຫັ້ນ ຂອງປະເພນີຍິງຂອງເຮົາຫັ້ນມີຫົກລຳ ແລະ ປະເພນີຊາຍມີ 11 ແລະ ມີເຮືອສູດ. ຄຳວ່າເຮືອສູດນີ້ເຂົາເອີ້ນວ່າເຮືອດັດແປງເນາະ ແລະ ເຮືອດັດແປງນີ້ພວກເຮົາມີຢູ່ແປດລຳ ແລະ ພວກເຮົາມີເຮືອກິລາຢູ່ທັງໝົດ 29 ລຳ. ຢູ່ນະຄອນຫຼວງວຽງຈັນ ທຸກໆປີ ເພິ່ນໄດ້ຈັດບຸນຊ່ວງເຮືອປະຈຳປີຂຶ້ນສອງມື້ຄື ມື້ເພັງ 15 ຄ່ຳ ແລະ ມື້ແຮມ 1 ຄ່ຳ ເດືອນ 11 ຂອງລາວ. ໃນມື້ເພັງ 15 ຄ່ຳ ມີການແຂ່ງຂັນເຮືອຊ່ວງປະເພດເຮືອນ້ອຍ ແລະ ບໍ່ທັນຄຶກຄື້ນພໍປານໃດ. ມື້ແຮມ 1 ຄ່ຳ ເດືອນ 11 ຂອງລາວ ແມ່ນມື້ແຂ່ງຂັນເຮືອຊ່ວງໃຫຍ່, ມີເຮືອຈຳນວນຫຼວງຫຼາຍ, ຫຼາຍປະເພດເຂົ້າຮ່ວມແຂ່ງຂັນ, ມີທັງປະເພດເຮືອຊ່ວງຍິງ ແລະ ປະເພດເຮືອຊ່ວງຊາຍ, ເຮືອກິລາ, ເຮືອສູດ ແລະ ເຮືອປະເພນີ, ເຊິ່ງເປັນເຮືອຊ່ວງໃຫຍ່. ບັນດາສີພາຍເພດຍິງກໍມີຄວາມແຂງແຮງບໍ່ນ້ອຍໜ້າເພດຊາຍຄືກັນ, ແຕ່ການຊ່ວງເຮືອເພດຍິງຕ້ອງມີຜູ້ຊາຍເປັນນາຍຫົວ ແລະ ເປັນນາຍທ້າຍໃຫ້ທຸກໆລຳ, ຕາມກະຕິກາອະນຸຍາດຂອງຄະນະກຳມະການຈັດການແຂ່ງຂັນ. ບັນດາເຮືອຊ່ວງແມ່ນໄດ້ຖືກຕົບແຕ່ງປະດັບປະດາເອ້ຍ້ອງຢ່າງສວຍງາມ, ປະກອບກັບສີພາຍນຸ່ງເຄື່ອງເປັນລະບຽບຮຽບຮ້ອຍ, ຫຼາກຫຼາຍສີສັນ, ທຸກຄົນມີໃບໜ້າຍິ້ມແຍ້ມແຈ່ມໃສ, ມ່ວນຊື່ນລື່ນເລີງ. ຈະໄດ້ຮັບໄຊຊະນະຫຼືບໍ່ໄດ້ ກໍແມ່ນເກມກິລາ. ງານບຸນປະເພນີອອກພັນສາຊ່ວງເຮືອປະຈຳປີ ແມ່ນໄດ້ຮັບຄວາມນິຍົມຊົມຊອບ ແລະ ສົນອົກສົນໃຈຈາກມວນຊົນທັງພາຍໃນ ແລະ ຊາວຕ່າງປະເທດຢ່າງຫຼວງຫຼາຍ. ແຕ່ລະປີມີເຮືອຊ່ວງເຂົ້າຮ່ວມແຂ່ງຂັນເປັນຈຳນວນຫຼວງຫຼາຍ, ເຊິ່ງມາຈາກຫຼາຍບ້ານ, ຫຼາຍເມືອງ ແລະ ຫຼາຍແຂວງ. ການແຂ່ງຂັນເຮືອຊ່ວງໃນຮອບຊິງຊະນະເລີດ ແມ່ນເປັນຮອບແຂ່ງຂັນທີ່ດຸເດືອດ ແລະ ຟົດຟື້ນເປັນພິເສດ. ມັນແມ່ນຮອບຕັດສິນວ່າເຮືອລຳໃດຈະໄດ້ຄອງຂັນຊະນະເລີດໃນການແຂ່ງຂັນເຮືອຊ່ວງປະຈຳປີ. ເມື່ອການແຂ່ງຂັນໄດ້ສິ້ນສຸດລົງ, ກໍແມ່ນພິທີມອບຮັບລາງວັນທີໜຶ່ງ, ທີສອງ, ທີສາມ, ທີສີ່ ແລະ ລາງວັນຊົມເຊີຍພິເສດ. ເພິ່ນກໍຍັງມີລາງວັນເຊີ້ງມ່ວນ ຟ້ອນງາມອີກດ້ວຍ. ງານບຸນອອກພັນສາຊ່ວງເຮືອປະຈຳປີໄດ້ສິ້ນສຸດລົງ. ເຮືອຊ່ວງໄດ້ຖືກນຳຂຶ້ນຈາກທ່ານ້ຳ ເພື່ອນຳມາເກັບມ້ຽນໄວ້ຢູ່ທີ່ໂຮງເຮືອ, ເຊິ່ງເປັນສະຖານທີ່ສຳລັບມ້ຽນເຮືອຍາວ, ໂດຍສະເພາະບ່ອນເກັບຮັກສາເຮືອຊ່ວງ ສ່ວນຫຼາຍແມ່ນປຸກໄວ້ໃນບໍລິເວນວັດ. ບ່ອນເກັບມ້ຽນເຮືອຊ່ວງເປັນໂຮງຍາວ, ມຸງດ້ວຍໄພຫຍ້າ ຫຼື ສັງກະສີ, ມີຮົ້ວອ້ອມຮອບປ້ອງກັນສິ່ງລົບກວນທຳລາຍ. ການເກັບມ້ຽນເຮືອຊ່ວງ ແມ່ນມີໄມ້ຮອງໃຫ້ສູງຈາກໜ້າດິນພໍສົມຄວນ, ບາງຄັ້ງກໍຫງາຍໄວ້, ບາງຄັ້ງກໍຂວ້ຳໄວ້. ການເກັບມ້ຽນເຮືອຊ່ວງໃນໄລຍະຍາວເປັນປີ ແລະ ອີງໃສ່ດິນຟ້າອາກາດທີ່ປ່ຽນແປງໄປຕາມລະດູການ ອາດເຮັດໃຫ້ເຮືອຊ່ວງແຕກແຫງ ແລະ ບິດບ້ຽວໄດ້. ດັ່ງນັ້ນ, ເພິ່ນຈຶ່ງຕ້ອງໄດ້ເອົາໃຈໃສ່ໃນການເກັບຮັກສາໄວ້ເປັນຢ່າງດີ ແລະ ຕ້ອງເບິ່ງແຍງເປັນແຕ່ລະໄລຍະ. ເພິ່ນໄດ້ໃຊ້ໄມ້ຄ້ຳແຄມເຮືອ ແລະ ໃຊ້ໄມ້ຮັດໄວ້ແຕ່ລະຍ່ານ, ແຕ່ຫົວເຮືອເຖິງທ້າຍເຮືອ. ເຮືອຊ່ວງແມ່ນຜະລິດຕະພັນສິລະປະວິຈິດຕະກຳທີ່ເຕັມໄປດ້ວຍສີໄມ້ລາຍມື ຢ່າງມີຫົວຄິດປະດິດສ້າງຂອງຄົນລາວ ທີ່ສືບທອດກັນມາແຕ່ສະໄໝບູຮານນະການຈົນເຖິງປັດຈຸບັນ. ງານບຸນຊ່ວງເຮືອແມ່ນບຸນປະເພນີອັນດີງາມຂອງປະຊາຊົນລາວ ທີ່ສະແດງເຖິງສິລະປະ ວັດທະນະທຳອັນລ້ຳຄ່າ ທີ່ປູ່ຍ່າຕາຍາຍໄດ້ຖ່າຍທອດ ແລະ ສືບຕໍ່ກັນມາຈົນເຖິງປັດຈຸບັນ. ເຮືອຊ່ວງ ແລະ ບຸນຊ່ວງເຮືອປະເພນີອັນດີງາມນີ້ ຍັງຈະສືບຕໍ່ຄົງຕົວ ແລະ ຖືກອະນຸລັກສົ່ງເສີມຕະຫຼອດໄປ.